ບາຍດີທ່ານຜູ້ຊົມ, ມື້ນີ້ມາພົບກັບສຽວຜິງເນາະ ໃນລາຍການແຊບຊີດວາຣາຍຕີ້. ເຊິ່ງວ່າມື້ນີ້ຕ້ອງຂໍບອກວ່າຈະພາທ່ານຜູ້ຊົມມາອີກໜຶ່ງຮ້ານທີ່ກຳລັງຢູ່ໃນກະແສເນາະ, ທຸກຄົນເນາະລ້ວນແລ້ວແຕ່ເວົ້າເຖິງກັບຮ້ານນີ້, ນັ້ນກໍຄືຮ້ານເບີເກີຣີບາຍບໍລິສນັ້ນເອງເນາະ. ເອົາເປັນວ່າຕອນນີ້ເຂົ້າໄປເບິ່ງທາງໃນກັນເລີຍເນາະ. ໄປ. ສະບາຍດີ. ສະບາຍດີ. ໂອ້ ເຄ້ກເພິ່ນມີແຕ່ອັນງາມໆ ເປັນຕາແຊບເນາະ. ດຽວກ່ອນອື່ນເນາະ ຕ້ອງຂໍແນະນຳກັນກ່ອນ. ນີ້ກໍຄືເຈົ້າຂອງຮ້ານທີ່ສາວຜິງໄດ້ບອກໄປເນາະ, ນັ້ນກໍຄືໜຸ່ມບໍລິສນັ້ນເອງ, ຊື່ວ່າເປັນນັກທຸລະກິດໜຸ່ມໄຟແຮງໜ້າຕາດີ. ແຕ່ວ່າຕອນນີ້ດຽວເຮົາມາຖາມເພິ່ນກັນກ່ອນວ່າ ກ່ອນທີ່ຈະເລີ່ມມາເຮັດທຸລະກິດໂຕນີ້ເນາະ ມັນມີຄວາມເລີ່ມຕົ້ນຈັ່ງໃດເນາະ ແລ້ວກໍມັກຮັກບໍ່ ຫຼືແນວໃດ? ເລີ່ມຕົ້ນຈາກເຮັດຂະໜົມ ກໍຄືຕົວເອງເປັນຄົນມັກກິນເປັນສ່ວນໂຕ. ໂດຍໆ ແລ້ວກໍເລີຍໄປຮຽນ ແລ້ວກໍເລີຍກັບມາ ແລ້ວມາເປີດຮ້ານຕົວເອງ. ໂອ້ ໝາຍເຖິງວ່າມັກເປັນການສ່ວນໂຕ ແລ້ວກໍລົງທຶນໄປຮຽນ ແລ້ວມາເປີດຮ້ານເລີຍ. ເຈົ້າ ແມ່ນແລ້ວ. ແຕ່ຍັງມີອີກຫຼາຍຢ່າງທີ່ເຮົາຈະຖາມເນາະ, ແຕ່ມື້ນີ້ເຮົາບໍ່ໄດ້ມາລ້າໆເນາະທ່ານຜູ້ຊົມ. ສຳລັບໃນມື້ນີ້ເຮົາຈະມາຮຽນເຮັດຂະໜົມ, ສ່ວນວ່າຊິແມ່ນຂະໜົມຫຍັງນັ້ນ ດຽວເອົາເປັນວ່າຕອນນີ້ເຮົາເຂົ້າໄປເບິ່ງພ້ອມກັນເລີຍເນາະ. ແລະໃນຕອນນີ້ສາວຜິງໄດ້ເຂົ້າມາຢູ່ໃນຫ້ອງຄົວແລ້ວເນາະ, ເພິ່ນໃຈດີທີ່ຈະສອນເຮັດເຄ້ກໃໝ່ຂອງເດືອນ 10 ເນາະ. ອັນນີ້ແມ່ນອີ່ຫຍັງເນາະ ໂຕນີ້ ເຄ້ກໂຕນີ້? ໂຕນີ້ມັນຈະແມ່ນເຄ້ກໃໝ່ເນາະ, ມັນຈະເປັນມູສສະຕໍເບີຣີດົມລີຈີ. ໂດຍ ຮູ້ສຶກວ່າຫາກໍວາງຂາຍແມ່ນບໍ່? ແມ່ນແລ້ວ. ໃນເດືອນ 10 ເນາະ. ແລ້ວໂຕນີ້ຂັ້ນຕອນອີ່ຫຍັງຈັ່ງໃດ ດຽວອະທິບາຍໃຫ້ຟັງແດ່ ເພາະວ່າເພິ່ນບອກວ່າຊິມາສອນແຕ່ງໜ້າໃຫ້ງາມໆເນາະ. ເຮົາຊິມາສອນວິທີການແຕ່ງໜ້າເນາະ. ໂດຍ ເລີ່ມຈາກ ອຸປະກອນມັນກໍຊິມີຫຍັງ ຊັອກໂກແລັດເນາະ ຕົບແຕ່ງ. ໂດຍ. ຫຼືວ່າມັກກະລຸງນ້ອຍເນາະ ຫຼືວ່າໂຕນີ້ມັນກໍເປັນສ່ວນປະສົມຂອງມັນ ນ້ຳຕານໄອຊິງ ຜົງໂກໂກ້ ຫຼືວ່າຄອມໂບເນາະ. ດຽວຊິລອງເຮັດໃຫ້ເບິ່ງກ່ອນເນາະ. ໂດຍ ແລ້ວປົກກະຕິແລ້ວນີ້ ຕົວເອງເປັນຄົນທີ່ເຂົ້າຄົວ ຫຼືວ່າເຮັດເຄ້ກເອງທຸກຢ່າງເລີຍບໍ່? ສ່ວນຕົວຕົວເອງເປັນຄົນມັກກິນ ເພາະວ່າມື້ໜຶ່ງຈະກິນເຄ້ກສອງຫາສາມປ່ຽງເນາະ. ສອງຫາສາມປ່ຽງ. ໂດຍ. ແຕ່ວ່າແປກເນາະ ເພິ່ນກໍຕຸ້ຍເນາະ. ແລ້ວເປັນຈັ່ງໃດກ່ອນຊິມາເປັນຮ້ານນີ້ໄດ້ເນາະ ໃຊ້ເວລາດົນບໍ່ໃນການຮຽນ ໃນການຜ່ານຜ່າອຸປະສັກຕ່າງໆເນາະ? ເລີ່ມຕົ້ນມາໄປຝຶກງານຢູ່ໂຮງແຮມລາພລາຊາເນາະ ປະມານ 17 ປີ ໄປຝຶກງານລາພລາຊາ. ໂອ້. ແລ້ວກໍເລີຍຄົ້ນພົບວ່າຕົວເອງມັກເຮັດຂະໜົມ ກໍເລີຍຕັດສິນໃຈໄປຮຽນຢູ່ຝຣັ່ງ. ໂອ້ ຮຽນຢູ່ຝຣັ່ງເລີຍເນາະ. ໂດຍ ແລະສູດພວກນີ້ນີ້ ສ່ວນຫຼາຍຈະເປັນຈາກເປັນຂະໜົມຂອງທາງຝຣັ່ງບໍ່? ແມ່ນລະ ມັນຈະເປັນຂະໜົມທາງດ້ານຝຣັ່ງ ແລ້ວເຮົາກໍມາປະຍຸກກັບວັດຖຸດິບບ້ານເຮົາ ຄືແບບບ້ານເຮົາມັນມີໝາກມ່ວງຫຼາຍບໍ່ ໝາກນອດຫຼາຍບໍ່. ໂດຍ ອັນນີ້ກໍຄືໃນການເອົາ ເອີ້ນວ່າເປັນເຄືອບກ່ອນ. ໂຕນີ້ຊິເຮັດໃຫ້ເບິ່ງກ່ອນສອງກ້ອນເນາະ. ໂດຍ ມີບາງຄົນທີ່ແບບໄປຕິດຕາມໄປເບິ່ງເນາະ ຢູ່ໃນອິນສຕາແກຣມ ຢູ່ໃນເຟສບຸກສ່ວນຕົວຈັ່ງຊີ້ນີ້ ຫຼາຍໆຄົນນີ້ກໍແບບຖາມຂ້ອງໃຈກັນຫຼາຍເລີຍວ່າ ຕົວເອງເປັນຄົນທີ່ມັກເຮັດເຄ້ກເຂົ້າຄົວຈັ່ງຊີ້ນີ້ ຜູ້ຊາຍຮ້ອຍບໍ່ ເພິ່ນວ່າເນາະ. ອັນນີ້ບໍ່ໄດ້ຢາກຮູ້ສ່ວນໂຕເດ້ ມີຄົນຢາກຮູ້. ໂດຍ ແຕ່ຫຼາຍໆຄົນກໍຖາມວ່າ ສ່ວນຫຼາຍຜູ້ຊາຍເຮັດເຄ້ກມັນບໍ່ຄ່ອຍ ເນາະ ບໍ່ຄ່ອຍຄືແມ່ນບໍ່? ແມ່ນໆ ສ່ວນຫຼາຍເຂົາເຈົ້າເຫັນທຳອິດເຂົາເຈົ້າວ່າ ຄືຊິແມ່ນເກ ແຕ່ວ່າຜູ້ຊາຍແທ້ໆ ຜູ້ຊາຍ ຜູ້ຊາຍແທ້ໆ ເຂົາວ່າຜູ້ຊາຍ 200 ເນາະ. ບໍ່ແມ່ນຮ້ອຍໜຶ່ງ ຜູ້ຊາຍ 200 ເນາະ. ເຈົ້າ ນີ້ຮຽບຮ້ອຍແລ້ວເນາະ. ແລ້ວຍັງໄດ້ຍິນຂ່າວມາວ່າເພິ່ນນີ້ມັກເຮັດເຄ້ກ ແລ້ວບໍ່ມັກຮຽນໜັງສືແມ່ນແທ້ບໍ່ອັນນີ້? ສ່ວນຕົວເປັນຄົນບໍ່ມັກຮຽນແດ່ ແຕ່ວ່າມັກແບບເຮັດອາຫານ ຫຼືວ່າມັກເຮັດຂະໜົມ ທີ່ແບບຄັນຮູ້ສຶກວ່າຄົນອື່ນກິນ ເຂົາເຈົ້າມີຄວາມສຸກ ເຮົາກໍດີໃຈ. ເປັນຄວາມສຸກສ່ວນໂຕ. ໂດຍເນາະ ກໍເລີຍເລືອກທີ່ຈະມາ ແມ່ນ ຂໍຮຽນທາງເຮັດອາຫານ ເຮັດເຄ້ກ ເຮັດເບີເກີຣີເລີຍເນາະ. ເຈົ້າ ແມ່ນລະ. ຫຼັງຈາກທີ່ເຮົາໄດ້ໂຕເຄ້ກເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຊິມາປະດັບດ້ວຍທຳອິດເລີຍ ກໍຄືເປັນການແຕ່ງດ້ວຍ ໂດຍ ການຕົບແຕ່ງເນາະ. ແລ້ວສຳລັບເລື່ອງຂອງການຮຽນຕົບແຕ່ງນີ້ ຖືວ່າເຮົາຮຽນເຮັດແລ້ວ ເຮົາກໍຕ້ອງມີການຮຽນຕົບແຕ່ງໄປພ້ອມແມ່ນບໍ່? ຫຼືວ່າເຮົາໄດ້ໄອເດຍສ່ວນໂຕ ຫຼືວ່າມີການຊອກຮຽນຮູ້ອີ່ຫຍັງ? ໂຕນີ້ກໍຄືວ່າດຽວນີ້ໂລກໂຊຊຽວມັນໄວເນາະ ມັນກໍເຮັດທຸກຄົນກໍບໍ່ວ່າຕິດຕາມຕາມອິນສຕາແກຣມບໍ ຫຼືວ່າເຟສບຸກບໍ ເພາະວ່າເຊຟດັງໆຢູ່ຕ່າງປະເທດເຂົາເຈົ້າກໍເປີດກວ້າງແລ້ວ ແລ້ວເຮົາກໍແບບເປີດເບິ່ງບໍ ຫຼືວ່າເຮົາມາປະຍຸກຕາມໄອເດຍຂອງເຮົາບໍ. ໂດຍ. ຊຶ່ງວ່າໃນຕອນນີ້ກໍຖືວ່າແລ້ວໄປປະມານ 50 ບໍ່? 50 ເປີເຊັນບໍ່ ຫຼືຍັງຫຼາຍຢູ່? 70 ເປີເຊັນເຈົ້າ. 70 ເປີເຊັນແລ້ວເນາະ. ແລ້ວສຳລັບຕົວເອງ ຄິດວ່າ ໂດຍ ອີ່ຫຍັງທີ່ເຮັດໃຫ້ລູກຄ້າເກົ່າ ຫຼືລູກຄ້າໃໝ່ມາແລ້ວມາອີກ ມາແລ້ວມາອີກ ມີຈຸດເດັ່ນແນວໃດໃນຮ້ານຂອງເຮົາ? ທາງຮ້ານເຮົາຄືວ່າເຮົາຈະເອົາໃຈໃສ່ວັດຖຸດິບ. ອໍ ເອົາໃຈໃສ່ ວັດຖຸດິບ ຫຼືວ່າຂະໜົມ ຫຼືວ່າເຄ້ກໃໝ່ໆອອກມາ ເຮົາຈະຊີມຕະຫຼອດ. ກ່ອນຈະເຮັດອອກມາຂາຍ ເຮົາຕ້ອງໄດ້ຊີມ ເພື່ອ ເທສກັບຕົວເອງກ່ອນ ເທສກັບຕົວເອງວ່າ ຖ້າເຮົາເປັນລູກຄ້າ ເຮົາຊິຊື້ບໍ່. ເຮົາຕ້ອງວ່າເຮົາໃສ່ໃຈລູກຄ້າດ້ວຍ. ເຈົ້າເນາະ. ແລ້ວກໍມີຫຼາຍຄົນທີ່ບອກມາວ່າ ຮ້ານເຮົານີ້ຄ່ອນຂ້າງທີ່ຈະຂາຍແພງວ່າຊັ້ນ. ອັນນີ້ຄວາມຄິດສ່ວນຕົວຕົວເອງຄິດວ່າຈັ່ງໃດ? ສາວວ່າຂາຍແພງບໍ່? ເພາະວ່າໜຶ່ງ ວັດຖຸດິບບ້ານເຮົາມັນກໍແພງ ແຕ່ວ່າໄດ້ລອງຊິມແລ້ວຈະຮັບຮອງວ່າເນາະ ບໍ່ຜິດຫວັງເຈົ້າ. ເພິ່ນເອີ້ນວ່າຄຸ້ມເກີນລາຄາ ວ່າຊັ້ນຊະເນາະ. ຄວາມແຊບ ເລື່ອງຂອງວັດຖຸດິບ ເລື່ອງຂອງຄວາມໃສ່ໃຈທຸກຢ່າງ ເພິ່ນກໍຕ້ອງເຮັດອອກມາໃຫ້ກັບສົມລາຄາຂອງເພິ່ນເນາະ. ນີ້ ຂໍບອກວ່າອັນນີ້ແມ່ນແລ້ວແລ້ວນະແມ່ນບໍ່? ເຈົ້າ. ຫຼືວ່າຍັງ ແລ້ວແລ້ວ ຕົວນີ້ ແລ້ວແລ້ວເນາະ. ນີ້ ໂດຍ ໜ້າຕາແບບເປັນຕາແຊບເນາະ. ອັນນີ້ພ້ອມເສີບອອກຮ້ານເລີຍ. ແມ່ນ. ແລະໃນຕອນນີ້ເນາະ ຖືວ່າເຮັດຮຽບຮ້ອຍແລ້ວ ແຕ່ວ່າສາວຜິງຍັງບໍ່ໄດ້ລອງ ສະນັ້ນຂໍອະນຸຍາດລອງຜິດລອງຖືກເນາະ ບໍ່ວ່າກັນເນາະ. ນີ້ ຮຽບຮ້ອຍແລ້ວເນາະ. ໜ້າຕາເປັນຈັ່ງໃດ? ພໍໃຊ້ໄດ້ບໍ່? ພໍຊິເປັນລູກມືໄດ້ບໍ່ນີ້ ໜ້າຕາແນວນີ້? ໄດ້ ເພິ່ນກັ້ນໃຈນ້ອຍໆຢູ່. ອັນນີ້ກໍຄືເປັນການເອີ້ນວ່າຕົບແຕ່ງເຄ້ກເລັກໆນ້ອຍໆ ແຕ່ວ່າຜູ້ໃດທີ່ຢາກຈະຮຽນນຳເພິ່ນອີ່ຫຼີເນາະ ກະເອີ້ນວ່າເປັນການຕິດຕາມ Instagram ຫຼື Facebook ຂອງເພິ່ນໄດ້ເນາະ. ແຕ່ວ່າໃນຕອນນີ້ດຽວຂໍອະນຸຍາດໄປຊິມເບິ່ງວ່າລົດຊາດຊິເປັນຈັ່ງໃດ ສົມກັບຄຳລ່ຳລືຫຼືບໍ່ເນາະ. ເອົາເປັນວ່າຕອນນີ້ດຽວເຮົາໄປພົບກັນຢູ່ຮ້ານເລີຍ. ແລະໃນຕອນນີ້ເນາະ ຖືວ່າມາຊິມກັນແລ້ວເນາະ. ຫຼາຍຄົນຊິເດົາອອກວ່າ ເອະ ຕົວໃດຂອງສາວຜິງເຮັດເນາະ ແລະຕົວໃດຂອງບໍລິສເຮັດເນາະ. ຊຶ່ງວ່າຂອງສາວຜິງກໍຄືໜ້າຕາຢູ່ທາງດ້ານນັ້ນເນາະ. ເອົາເປັນວ່າຕອນນີ້ຫຼາຍຄົນຄົງຢາກຮູ້ແລ້ວວ່າ ເອະ ຢາກຈະຕິດຕາມນີ້ເຮັດຈັ່ງໃດດີເນາະ Facebook IG ຫຼືວ່າເບີໂທລະສັບທີ່ສາມາດຕິດຕໍ່ສັ່ງເຄ້ກໄດ້. ໂດຍ ທາງດ້ານ Facebook ເຮົາກໍມີເພຈຂອງທາງຮ້ານເນາະ ກໍຄື Bakery by Boris ເຊີດເຂົ້າເລີຍເນາະ. ທາງ IG ກໍຄືກັນ Bakery by Boris ໃຫ້ກົດໄລກົດແຊເນາະ. ເຮົາຈະແຈກຫ້າລາງວັນ ລາງວັນລະສອງກ້ອນ ຫຼືວ່າຖ້າຢາກສັ່ງເຄ້ກວັນເກີດ ຫຼືວ່າເຄ້ກງານ ງານດອງ ງານອີເວັນ ເຮົາກໍມີ ຕິດຕໍ່ທາງເບີໂທໄດ້ 7999888. ເຈົ້າເນາະ ສາມາດຕິດຕໍ່ໄປໄດ້ ແລ້ວກໍຢ່າລືມວ່າຕ້ອງກົດໄລກົດແຊເດີ ຊິໄດ້ມາຊິມຟຣີໆສອງກ້ອນແບບນີ້ເລີຍເນາະ. ສຳລັບໃນມື້ນີ້ຕ້ອງຂໍຂອບໃຈຫຼາຍໆເນາະ ທີ່ໃຫ້ສຳພາດໃນລາຍການຂອງພວກເຮົາເນາະ ຂອບໃຈຫຼາຍໆ. ແລະເອົາເປັນວ່າຕອນນີ້ເນາະ ສາວຜິງຂໍອະນຸຍາດກິນເຄ້ກຕໍ່ດີກວ່າເນາະ ເພາະຮູ້ສຶກວ່າລົດຊາດນີ້ແຊບເນາະ ແລ້ວກໍທີ່ສຳຄັນສະໂລແກນເພິ່ນບອກວ່າ ເພາະຊີວິດຂາດຫວານບໍ່ໄດ້ເນາະ. ເອົາເປັນວ່າຕ້ອງໄດ້ຊິມເລີຍເນາະ. ເອົາເປັນວ່າສຳລັບໃນອາທິດໜ້າ ເຮົາຈະມາສຳພາດຜູ້ໃດເນາະ ທີ່ຢູ່ໃນກະແສ ຢ່າລືມຕິດຕາມກັນໄດ້ໃນລາຍການແຊບຊີດວາຣາຍຕີ້. ແຕ່ມື້ນີ້ພວກເຮົາສອງຄົນຂໍລາກັນໄປກ່ອນເນາະ. ສະບາຍດີ.